ມາຊ່ອຍໝູ່ບໍ່ນີ້ ຫຼືຊ່ອຍເອື້ອຍ? ນີ້ນະ ຊ່ອຍນະ ໜຶ່ງ ສອງ ສາມ ຫອມເລີຍ ເຈົ້າ. ສີ່ແຍກກົກບວຍໃນຕຳນານ ພີ່ນ້ອງ ຢູ່ນີ້ປ່າໜາມເນາະ. ສະບາຍດີທ່ານຜູ້ຊົມ ພົບກັບບ່າວຕຽງຄຳລາກາຍ. ມື້ນີ້ບ່າວຕຽງຄຳເດີນທາງໄປເມືອງບົວລະພາ ໄປບ້ານຂະຍຸ ເຊິ່ງເປົ້າໝາຍບ່າວຕຽງໃນມື້ນີ້ ຫຼັງຈາກທີ່ອອກຈາກບຸນກອງເຂົ້າຫັ້ນ ກໍຊິໄປງານດອງຕໍ່ເລີຍ ພີ່ນ້ອງ ບໍ່ໄດ້ຢຸດເລີຍ. ງານດອງຢູ່ບ້ານຂະຍຸເນາະ ໄປເບິ່ງວ່າບັນຍາກາດຢູ່ບ້ານຂະຍຸເປັນຈັ່ງໃດ ວິຖີຊີວິດຂອງຊາວບ້ານເປັນຈັ່ງໃດ ເພິ່ນຈັດງານດອງ ເພິ່ນເຮັດຈັ່ງໃດ ຜູ້ສາວຫຼາຍບໍ່? ດຽວໄປຕິດຕາມນຳກັນເນາະ. ເຮົາເລີ່ມອອກເດີນທາງຈາກເມືອງໄຊບົວທອງ ອອກມາປ່າໜາມ ພີ່ນ້ອງ ແລ້ວເດີນທາງໄປສູ່ຕົວເມືອງບົວລະພາ ເຊິ່ງຕົວເມືອງບົວລະພາກະຖືວ່າເສັ້ນທາງໄດ້ຮັບການພັດທະນາ ເປັນທາງລາດຢາງໄປຈົນຮອດແລ້ວເນາະ ສະບາຍລະ ທ່ຽວໄປທ່ຽວມາ ຊ່ວງນີ້ສະບາຍເລີຍເນາະ. ທ່ານໃດທີ່ຢາກໄປທ່ຽວນ້ຳຕົກຕາດຊຽງລື ຫຼືວ່າຖ້ຳນ້ຳລອດເຊບັ້ງໄຟ ກໍຖືວ່າໄປສະດວກສະບາຍເລີຍ. ບ້ານປາກພະນັງ. ເມືອງບົວລະພາ ພີ່ນ້ອງ. ບ້ານປາກພະນັງນີ້ກໍຊິມີນ້ຳພະນັງໄຫຼມາຕັດໃສ່ກັບນ້ຳເຊເນາະ ຫຼືວ່າໝູ່ບ້ານນີ້ຫັ້ນຕັ້ງຢູ່ ເຂົາເອີ້ນວ່າຈຸດຄົບກັນລະຫວ່າງນ້ຳພະນັງ ແລະ ນ້ຳເຊບັ້ງໄຟ ເຊິ່ງພາສາລາວເຮົາໃນທ້ອງຖິ່ນເອີ້ນວ່າປາກນ້ຳ ຫຼືວ່າຈຸດຄົບກັນຫັ້ນ ຈຶ່ງເລີຍຕັ້ງຊື່ວ່າບ້ານປາກພະນັງ. ພະນັງກໍຄືເປັນຊື່ຂອງສາຍນ້ຳ. ຄຳວ່າປາກຫັ້ນກະຊິມາຈາກຈຸດຄົບກັນລະຫວ່າງນ້ຳພະນັງກັບນ້ຳເຊບັ້ງໄຟ. ນີ້ລົດກຳລັງຂຶ້ນມາ. ນ້ຳມັນແຫ້ງຫຼາຍເນາະ ລົດກໍຊິໄປງ່າຍ. 800 ລົດໃຜນໍ? ເຫັນແລ້ວຄອມເມັນແດ່ເດີ. ເອົາຂຶ້ນເລີຍບໍ່ລົດນີ້? ເອົາຂຶ້ນເລີຍບໍ່? ດຽວເຮົາເອົາລົດຂຶ້ນບັກ. ເຮົາຊິບໍ່ໄປທາງນັ້ນ ເຮົາກົວ. ເພິ່ນຄືບໍ່ເອົາມາເອົາໄມ້ອອກວະ? ເປັນຈັ່ງໃດ? ຍັບອີກບໍ່ອ້າຍ? ພໍ່ ຍັບອີກບໍ່ໄດ້ແລ້ວບໍ່? ສ່ຳນີ້ ໂອເຄ. ໂອ້ ສຳບາຍດີອີກຄັ້ງໜຶ່ງ. ໂອ້ ຢູ່ດີມີແຮງ ຢູ່ດີມີແຮງ. ໂອ້ ທາງນັ້ນລົດໃຫຍ່ໄປໄດ້ແລ້ວ. ມາມື້ນີ້ຖືວ່າລົດໃຫຍ່ເຂົາເຈົ້າໄປໄດ້ແລ້ວເດີ. ນີ້ ເຂົາເຈົ້າແປງຮຽບຮ້ອຍ ແຕ່ວ່າລົດນ້ອຍລົດຫຍັງນີ້ ກໍຕ້ອງໄດ້ຂີ່ບັກຂີ່ເຮືອໄປຄືເກົ່າ. ບໍ່ກ້າໄປດອກພີ່ນ້ອງເອີຍ. ພວກເຮົານີ້ບໍ່ກ້າໄປແນ່ນອນລະ. ບັນຍາກາດຢູ່ນ້ຳເຊບັ້ງໄຟ ບ້ານປາກພະນັງເນາະ ແຕ່ບໍ່ຮູ້ວ່າຈຸດໃດເປັນຈຸດ ປາກພະນັງແທ້ໆ ບ່ອນຈຸດຄົບກັນ ບ່າວຕຽງບໍ່ຮູ້ເນາະ. ນີ້ເປັນຂົວທີ່ວ່າເພິ່ນເຮັດກະຢາກວ່າຊິແລ້ວແລ້ວເນາະ ແຕ່ວ່ານ້ຳປີນັ້ນນ້ຳມັນຂຶ້ນສູງ ກໍເລີຍຊຸເອົາ ພັດເອົາອັນລາວຂົວຫັ້ນໄປຫາພີ່ນ້ອງ. ເພິ່ນກໍເລີຍບໍ່ໄດ້ເຮັດ ບໍ່ໄດ້ອັນເຮັດໃໝ່ເລີຍນີ້ເນາະ ມັນຕົກລົງຫັ້ນເບິດເລີຍ ກໍເລີຍບໍ່ໄດ້ເຮັດຄືນ. ໜ້າເສຍດາຍເນາະ ໂຄງການນີ້ໂຈະໄປໃນໂຕເລີຍ. ນະ ມາລະ ລົດຄັນນັ້ນມາແລ້ວ. ມາແລ້ວພີ່ນ້ອງ ມາແລ້ວ. ເອົາມາເບິ່ງດູ ມື້ນີ້ວັນທີ 21 ເດືອນ 12 ມາເບິ່ງວ່າເພິ່ນລົດແກ່ຫີນໄປຫວຽດນາມ ເຂົາເຈົ້າໄປກັນຈັ່ງໃດ? ເອົາ ມາແລ້ວ ມາແລ້ວເດີ ນີ້ ສູ້ຊີວິດຂະໜາດເລີຍ. ນ້ຳລົງແລ້ວເດ້ນີ້ພີ່ນ້ອງເອີຍ ນີ້ຄືນ້ຳລົງແລ້ວນີ້. ເອົາໄປ ໂຊເຟີລົດດາມ. ເສັ້ນທາງການຂົນສົ່ງ ຈາກເມືອງບົວລະພາໄປຫຼັງຄັງ ແລ້ວກະອອກໄປສູ່ຊາຍແດນຫວຽດເນາະ ເສັ້ນທາງເລກທີ 12. ຮຽບຮ້ອຍ. ການຄົມມະນາຄົມ ການໄປການມາ ການຂົນສົ່ງຢູ່ຈາກເມືອງບົວລະພາໄປຍັງຫວຽດນາມເນາະ. ໄປ ຕຽມຕົວ. ໂອ້ ໄດ້ເອົາຂຶ້ນກ່ອນເດ້ເນາະ. ເອົາ ໄດ້ຍົກອັນນີ້ຂຶ້ນນີ້ ເພິ່ນກໍໃຊ້ໝາກລັອກເອົາ ສະບາຍຢູ່. ນີ້ ບັດຮອດຝັ່ງແລ້ວເຮົາກໍເອົາລົງເນາະ. ຖືວ່າຈັງຫວະ ບັດເວລາມາຈອດນີ້ເປະເລີຍແມ່ນບໍ່? ບໍ່ແມ່ນໝາກເຫຼັກຕຳແປະເລີຍບໍ່ໄດ້. ອັນມັນຄຸມພື້ນທ້ອງມັນເຫື່ອແຕກຄືກັນ. ໝາກເຫຼັກເຂົາມັນຍາວນີ້ ເຂົ້າໄປເລີຍນີ້. ນີ້ກໍມັນແຕກເຫື່ອ. ມື້ໜຶ່ງຫຼາຍສຸດນີ້ຈັກຄັນພໍ່? ລົດໃຫຍ່ນີ້ ບໍ່ໄດ້ນັບໄດ້ຈົດເບິ່ງນະ. ບໍ່ໄດ້ຈົດສະຖິຕິເບິ່ງເນາະ. ຫຼາຍເທົ່າໃດ ມື້ບາງເທົ່າໃດ 700,000 ເທົ່ານັ້ນ. 700,000 ກີບ. 300,000 400,000 500,000. ຄັນໜຶ່ງ 50,000 ເນາະ. ຄັນໜຶ່ງ 50,000 700,000 ນີ້ກໍຢ່າງກໍຫົກເຈັດຄັນ ເອີຍ ປະມານ 10 ປາຍຄັນພີ່ນ້ອງເອີຍ 12 ຄັນ. ກໍຜູ້ໃດກໍຮູ້ຢູ່ແລ້ວເນາະວ່າມາເສັ້ນທາງທາງນີ້ນີ້ ສະພາບເສັ້ນທາງເປັນຈັ່ງໃດ ຕ້ອງໄດ້ຂີ່ເຮືອນີ້ແຫຼະ. ກໍມັນກໍເປັນ ຄັນຊິວ່າແລ້ວກໍເປັນສິ່ງໜຶ່ງທີ່ສາມາດສ້າງລາຍຮັບໃຫ້ກັບຄົນໃນຊຸມຊົນໄດ້ເນາະ. ນີ້ ສະມາຄົມເຮືອເຂົາເຈົ້າກໍຊິຜັດປ່ຽນກັນ ຜັດປ່ຽນກັນລົງມາປະຈຳຢູ່ທ່າເຮືອນີ້. ຈັກມື້ຈັ່ງຖືກນີ້ພໍ່? ຈັກມື້ຈັ່ງຖືກເທື່ອໜຶ່ງ? ເຈັດມື້. ໂອ້ ເຈັດມື້ຖືກເທື່ອໜຶ່ງ. ເບິດບ້ານບໍ່? ບໍ່ ອັນນີ້ເອກະຊົນນີ້. ເອກະຊົນແລ້ວເນາະ. ເອກະຊົນແຫຼະ ມາແຫຼະ ມີເຈັດເຈົ້າມາສຳປະທານ. ແລ້ວກໍປ່ຽນກັນ ແຕ່ກ່ອນ ເປັນຂອງລວມບ້ານນະ. ນີ້ເຈົ້າ ອໍ ໂຕລົດຈັກ ໂຕໃຊ້ລົດຈັກນັ້ນບໍ່? ໂຕນັ້ນເປັນຂອງລວມບ້ານ. ນີ້ຄອບຄົວ ຕົວເບິດບ້ານເນາະ ໂຕນັ້ນເນາະ. ບ້ານ 100 ຄອບຄົວ. 100 ຄອບຄົວ. 3 ເດືອນປາຍຊິຮອດເທື່ອໜຶ່ງ. ໂອ້ 3 ເດືອນແລ້ວແມ່ນໄດ້ຢູ່ມື້ໜຶ່ງ. ເອີ ໄດ້ຢູ່ມື້ໜຶ່ງນັ້ນແຫຼະ. ຄັນຢູ່ເບິດມື້ບໍ່ມີຜູ້ໃດມາກໍລຽບຮ້ອຍ. ແລ້ວ ເຮັດໄດ້ຫຼາຍກໍບຸນເຮົາ. ເອົາ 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 ເຮັດໄດ້ນີ້ກໍນັ່ງເບິດມື້ກໍແລ້ວແຫຼະ ເນາະ. ເອີ ທີ່ເອກະຊົນຢູ່ຫັ້ນ ນັ່ງເບິດມື້ບໍ່ໄດ້ແລ້ວ. ໂດຍ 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 ໂດຍ. ເອົາ ຕອນນີ້ເຮົາກຳລັງເອົາເຮືອ ເອົາລົດຂຶ້ນບັກພີ່ນ້ອງ ແລ້ວກະກຽມທີ່ຈະຂ້າມນ້ຳເຊບັ້ງໄຟເນາະ ມາຮອດຝັ່ງນີ້ແຫຼະນີ້ ເຫັນບໍ່? ຜູ້ຂັບເຮືອນີ້ຕ້ອງຮູ້ຈັງຫວະນະ ຮູ້ວ່າມາຮອດໃສຄວນລ້ຽວນີ້ ແລ້ວກະເຮັດໃຫ້ສົ້ນເຮືອນີ້ມາເຂົ້າພໍດີເປະເລີຍ. ໂອ້ ລົດຈັກແລ້ວບໍ່ໄດ້ຂຶ້ນບັກນີ້ເນາະ. ເພາະມັນເປັນລາຍຮັບຂອງແຕ່ລະພາກສ່ວນເນາະ. ດຶງເຂົ້າໄປເປະນີ້ ໂອ້ 50,000 ກີບ. ກໍຕ້ອງໄດ້ໃຫ້ສົ້ນນັ້ນເຂົ້າໄປຫັ້ນ ແລ້ວຈັ່ງເອົາລົງເນາະ. ເອົາ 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 ກໍດຶງ ດຶງ ດຶງໄວ້. ດຽວເອົາໃຈ ເອົາ ປາດໂທ້ ນ້ອງຢາກກິນຫຍັງ? ຫຶ? ວ້າຍ ຄົນຮູ້ຈັກເຮົາເນາະ. ໄປ ໄປເອົານ້ຳ ໄປເອົານ້ຳຂາວໄປ ໄປ ໝໍນີ້ຮູ້ຈັກ ໝໍນີ້. ໂອ້ ລ້ຽວຊ້າຍເນາະ ສະແດງວ່າເຮົາກາຍລະ ຕ້ອງເຂົ້າວັງນີ້ລະ. ອາຫານຫວຽດ ໂອເຄ. ບ້ານຂະຍຸພີ່ນ້ອງ ມື້ນີ້ມາດອງຢູ່ບ້ານຂະຍຸ. ເຂົ້າມາບ້ານໃນນີ້ກໍຍັງເປັນບ້ານດັ້ງເດີມຢູ່ເດ້. ບ້ານແຖວນີ້ຍັງດັ້ງເດີມແຮງ. ຕາເລາະຢູ່ພີ່ນ້ອງເອີຍ. ເອົາ ດຽວເຮົາໄປດອງຊະກ່ອນ ຈັ່ງວ່າກັນ. ປາດ ໂຕງົວ ອອກເດີ ອອກເດີ. ເຂົ້າເລິກແທ້ ຄືບໍ່ຮອດຈັກເທື່ອ. ສຽງຕູ້ກໍບໍ່ໄດ້ຍິນ. ສຸດວັບບາດນີ້. ອ້າວ ບໍ່ເຫັນມີຈ້ອຍ. ທາງໃດດອງຫະ? ດອງຢູ່ໃສລະ? ເອີ ຕໍ່ໜ້າອີກເນາະ. ເອີ ໄປ ຮອດແລ້ວ ຮອດແລ້ວ ຮອດແລ້ວ. ເອີຍ ແລ້ວຈອດຢູ່ນີ້ເນາະ ບໍ່ມີທາງເຂົ້າ. ໄປພີ່ນ້ອງ ຮອດ. ຮອດແລ້ວເດີ ງານດອງ ງານດອງ ງານດອງພີ່ນ້ອງ. ບ້ານຂະຍຸເນາະ ອັນນີ້ຄືບ້ານຂະຍຸ. ຫຼາຍຄົນເຫັນລະ ຫຼາຍຄົນເຫັນບ່າວຕຽງລະ. ງານດອງ ງານດອງ. ເຂົ້າທາງນີ້ ເຊີນເລີຍເດີ ທາງໄທເຮົາ ສະບາຍດີ ອອກມາໂຍກຍ້າຍສາຍສະໂພກ. ໂອ້ ຮູ້ຈັກຢູ່ບໍ່ນີ້? ມັກເພງໃດ ລຳໃດ ຈັດໃຫ້ເຕັມທີ່ ຮູ້ຈັກຢູ່ເນາະ. ໂອ້ໂຫ ມາ ມາ ງານດອງ ງານດອງ ງານດອງບ້ານຂະຍຸພີ່ນ້ອງ. ສະບາຍດີບ່າວຕຽງ ສະບາຍດີ. ໂອ້ ທາງນີ້ມີຄົນຮູ້ຈັກຫຼາຍຢູ່ເນາະ. ຂໍເຊີນ ຂໍເຊີນທາງໄທເຮົາອອກມາປະກອບສ່ວນລຳວົງ ວ່າຊັ້ນ ມາເປີດລຳວົງ ມາມ່ວນມາຊື່ນນຳກັນ ວ່າຈັ່ງໃດທັງ ໂອ້ ເລົ່າໃຫ້ ຂອງນີ້ເຮົາ ບົດດຽວເດີ ແປັບໜຶ່ງ ເລາະເບິ່ງອັນນີ້ກ່ອນ ເລາະເບິ່ງອັນນີ້ກ່ອນ. ເຈົ້າ ເຈົ້າ ເຈົ້າ. ເຊີນ ເຊີນ ເຊີນ. ພີ່ນ້ອງບ້ານ ເຊີນເລີຍເດີ ພີ່ນ້ອງບ້ານຂະຍຸ ງານດອງສູ່ຂວັນ ງານດອງສູ່ຂວັນ ເຊີນ ເຊີນ ເຊີນ. ເຂົ້າມາຮ່ວມພິທີ ກິນເຫຼົ້າກິນເບຍ ພີ່ນ້ອງບ້ານຂະຍຸ ອັນນີ້. ເຈົ້າ ຂອບໃຈກ່ອນ ຂອບໃຈກ່ອນ ຍັງບໍ່ທັນກິນເຂົ້າ ຂອບໃຈກ່ອນເດີ ຈັກໜ້ອຍຈັ່ງເລາະ. ສະບາຍດີປູ່. ວ່າຈັ່ງໃດທາງໄທເຮົາ ມາຂໍເມຍຢູ່ ບໍ່ເມົາບໍ່? ມາຂໍເມຍ ຄັນບໍ່ເມົາແລ້ວເຕີມກ່ອນຫຼາຍໆໂລດວ່າຊັ້ນ. ບອກເຂົາ ຂໍເຊີນເລີຍ. ອ້າວ ອອກມາແລ້ວ ແກ້ແຂນກັນອອກມາໂລດນາ. ມັກເພງໃດລຳໃດຂໍກັນເຂົ້າມາໄດ້ເດີ. ໄປລົງເທດໃຫ້ປະຊາເພິ່ນເບິ່ງແດ່. ໃສ? ນີ້ຄືເພງນີ້ ນີ້ໃສ? ເສຍຫາຍຢູ່ນີ້ ເທິງບໍ່? ເຈົ້າ ສະແດງນ້ອງ ອອກມາແລ້ວວ່າຊັ້ນ. ເຂົາຈະບອກ ເຂົາຂຶ້ນໄປ ຂໍເຊີນເລີຍ ພະເຈົ້າເກົ່າແລ້ວ ບໍ່ ໂດຍ ເຊີນໄປສຳພາດເພິ່ນ ອ້າວ ນີ້ເລີຍ. ໂດຍ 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 ດຽວຈັກໜ້ອຍເດີ ດຽວເຮັດຮີດເຮັດຄອງກ່ອນ. ອັນນີ້ອ້າຍນ້ອງ ອ້າຍນ້ອງ ໂອ້ ແຂກ ພີ່ນ້ອງຊາວບ້ານຂະຍຸ. ໂອ້ ດີໃຈ ບໍ່ຕຽງອະໄລ ເພິ່ນຮູ້ເຮົາເບິດເລີຍ. ສະບາຍດີ ສະບາຍດີ. ໂດຍ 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 ສະບາຍດີ. ມາ ມາ ຫາກະຮອດ ຫາກະຮອດ ຫາກະຮອດ. ໂອ້ຍ ລັກເອົາເມຍຢູ່ນີ້ກໍບໍ່ບອກໃຜເລີຍ. ອາຍ ນີ້ແຫຼະນີ້. ຜູ້ນີ້ອະດີດໃດ໋ ອັນນີ້ແຫຼະແຟນເກົ່າເຂົານະ. ແຟນເກົ່າມາຢາມວ່ານ້ອງສຸກສັນ. ແຟນເກົ່າລຸງເປ້ບໍ? ຮະ? ລຸງພອງ. ໂອ້ຍ ລຸງພອງເອີຍ ມາເບິ່ງເດີ ແຟນເກົ່າເຈົ້າ ຍັງເປັນສາວເອາະໆຢູ່ເດີ. ອັນນີ້ເດ້ ບໍ່ມີຜູ້ບ່າວເກົ່າເນາະ? ບໍ່ມີເນາະ. ເອົາ ມາງານດອງພີ່ນ້ອງ ຮອດແລ້ວ ຮອດງານດອງນ້ອງຊາຍ ກະພໍດີຫາກະມາຮອດເນາະ. ໂອ້ຍ ມາເອົາເດິກເອົາໄກແທ້ ຕັ້ງແຕ່ຕົ້ນທາງຈົນຮອດປາຍທາງ ສຸດປາຍທາງເລີຍເນາະ ສາຍແໜ້ນເນາະ ສາຍແໜ້ນເດ້ ເຮັດແນວໃດຊັ້ນເນາະ. ສາຍແໜ້ນປົງຢູ່ພີ້. ເອົາ ຜົວດຽວເມຍດຽວເບິ່ງ ອ້າຍກໍຊ່ອຍ. ເອົາ ພໍແລ້ວ ດຽວກະລໍຕິດຕາມເບິ່ງບັນຍາກາດຮີດຄອງປະເພນີຢູ່ບ້ານຂະຍຸນຳກັນເນາະ ພີ່ນ້ອງເນາະ. ມາຊ່ອຍ. ອຍໝູ່ບໍ່ນີ້ ຫຼືຊອຍເອື້ອຍ? ຊອຍນ້າສາວເນາະ ເປັນຫຼານເນາະ. ເອົາ ມາຊອຍດອງ ຮະ ມີໂຕຂາວໆນີ້ແຫຼະ. ດຽວ ຕອນນີ້ບອກອາວຖ່າຍຮູບໃໝ່ ບໍ່ແມ່ນ ເຈົ້າໄປນັ່ງຢູ່ພຸ້ນ ແລ້ວປິ່ນໜ້າມາພີ້ ປິ່ນ ບໍ່ ເຈົ້າມາປິ່ນໜ້າໃສ່ເຮົາ ແລ້ວເບິ່ງກ້ອງຫັ້ນ ແລ້ວເບິ່ງກ້ອງຫັ້ນ. ປິ່ນຫຼັງ ປິ່ນຫຼັງໂທລະສັບ. ເຫັນບໍ່ ເຫັນບໍ່? ເຫັນບໍ່? ເອົາເຮັດງາມໆ ບີບບາດນີ້ ໄດ້ຢູ່ບໍ່ເນາະ? ເບິ່ງ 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 ໂອ້ຍ ເທື່ອທຳອິດເນາະທີ່ໄດ້ຮູບ ໂອ້ໂຫ ບໍ່ໄດ້ ຫາໃຜເນາະ ຖ່າຍຮູບໃຫ້ບາດນີ້. ເອົາຖ່າຍໃຫ້ເດ້ ແລ້ວບາດນີ້ ໂອ້ຍ ບອກເຂົາເຈົ້າ ເອົາ ຖ່າຍຮູບໃຫ້ແດ່. ໂທລະສັບບໍ່? ຖ່າຍມານີ້ ຖ່າຍ ຜູ້ດຽວ ຜູ້ດຽວ ຜູ້ດຽວເດີ. ດຽວ ເຂົ້າມາອີກກໍໄດ້ ຢ່າມາໃກ້ໆຫຼານ. ມາກິນເປັນຄູ່ແດ່ໄດ໋. ມາ ເຂົ້າມານັ່ງກິນເຂົ້ານຳດຽວແດ່. ໜ້າອາຍເດ້ນີ້ ກິນຜູ້ດຽວນີ້ ບໍ່ຮູ້ກິນອີ່ຫຼີເດ້ຜູ້ດຽວນະ. ເອົາ ກິນເຂົ້າກິນນ້ຳກ່ອນພີ່ນ້ອງ. ອໍ ພໍ່ລ່າມບາດນີ້. ເອົາ ສຸມມາກ່ອນ. ຕອນນີ້ກຳລັງຈະສຸມມາລ່າມເນາະພີ່ນ້ອງ. ເຈັບຂາອັນນີ້ກໍໄດ້. ເອົາ ຮີດຄອງເນາະ. ງານດອງ ງານດອງນ້ອງຊາຍ. ຕອນນີ້ກຳລັງສຸມມາ ສຸມມາລ່າມ. ຜົວເມຍເອົາອີ່ຫຼີເດ້ ບໍ່ແມ່ນເອົາປ້າເອົາຖິ້ມເດ້ ຜົວເມຍໃດ໋. ເອົາອີ່ຫຼີໃດ໋. ບໍ່ມີສັງກະພາເຮັດເຈົ້າຫາເທົ່ານັ້ນແຫຼະ. ໄປໃສກໍຜິດຖືກກໍຕ້ອງໃຫ້ພໍ່ເວົ້າກ່ອນ ໄປເວົ້າກ່ອນ ແມ່ນ ໄປນີ້ກໍໄປເລີຍ ໄປໄດ້ກໍຕາແລ້ວ. ໃຫ້ຄົນໜຶ່ງເດີ ສອງລະ ໂທດໜ້າລະໄວ້ໜ້າ ຖ້າຈະມີຄ້າງ ມອບເຂີຍເນາະມື້ນີ້. ໂທດໜ້າລະໄວ້ໜ້າ ຫຼັງລະໄວ້ຫຼັງ ຫຼັງພີ້ກໍຄືດຽວແຫຼະ. ເອີ ເປັນໜີ້ມາ ມາເຂົ້າກັນນີ້ ເປັນໜີ້ມາເລີຍ ບໍ່ໄດ້ແລ້ວ. ຄູ່ໜຶ່ງແຫຼະ ອັນນີ້ແຫຼະ ຂໍຝາກນຳ ມີແຕ່ໂທດກັບໂພຍລະ ພໍ່ບ້ານເນາະ. ຍ້າຍມາທາງນີ້ຊະ. ນຳມາໃຫ້ແຕ່ຂ້ອຍຮັບຈ້າງລະບໍ່ໄດ້ ຝາກລູກຝາກຫຼານໄດ້ ຝາກນຳໄດ້ ບອກນາຍບ້ານໄດ້. ເອີ ເຮົາຮັບຂອງໃໝ່ ບໍ່ງາມ ເປັນລູກບ້ານ ລູກຫຼານບ້ານນີ້ແຫຼະ ແນວໃດກໍບອກສອນໃຫ້ ໄປບໍ່ສ້າງຍາກບໍ່ງາມ ຂຶ້ນເຮືອນສູງລົງເຮືອນຕ່ຳເນາະ ໄປເຮືອນແມ່ຮ້າງແມ່ໝ້າຍກໍໃຫ້ທາງນາຍບ້ານພຸ້ນແຫຼະເປັນຜູ້ຮັບຜິດຊອບເລີຍໄດ໋ ອັນນີ້ໄດ໋ ບໍ່ໃຫ້ບອກໄດ໋ ບອກອັນນີ້ຄືລູກຄືເຈົ້າຫັ້ນແຫຼະເນາະ ກໍເປັນລູກເຈົ້າແຫຼະ ມາມອບໃຫ້ເຈົ້າ. ມອບເຂີຍເດ້ນີ້ພີ່ນ້ອງເອີຍ ມື້ນີ້ເພິ່ນມາມອບເຂີຍ. ທາງບ້ານເພິ່ນກໍຮັບແຕ່ຂອງໃໝ່ເພິ່ນເນາະ ໂຕເບື້ອງຫຼັງມາລະບໍ່ຮັບ. ເອີ. ເອົາສະຫງົບສຸກຂອງລອງຢູ່ບ້ານດຽວເນາະ ເອົາເລີຍບໍ່ ເອົາບ້ານດຽວເລີຍເນາະ ແລ້ວເລີຍບໍ່ ເອີ ແລ້ວ ແລ້ວກະ ແລ້ວລະວ່າ ໝົດລະວ່າເນາະ ເອີ ແລ້ວ ເອີ ບອກຂ່າວມາແຕ່ເຈົ້າ ອັນນີ້ກໍລູກຫຼານເຂົາ. ວ່າຈັ່ງໃດ ທ່ານໂຕຜູ້ເປົ່າແກ່ບວກເຮົາ. ມອບເຂີຍ ມອບເຂີຍ ເອົາມອບເຂີຍເດີພີ່ນ້ອງເດີ ມອບເຂີຍຈາກບ້ານສາກປຸງບອນເນາະ ມາເປັນພົນລະເມືອງຂອງບ້ານຂະຍຸ. ບາດນີ້ກໍຊິໄດ້ມາເປັນລູກນາຍບ້ານ ລູກນາຍບ້ານ ບ້ານນາຍສວນອີກແລ້ວບາດນີ້. ນາຍບ້ານເພິ່ນກໍຮັບແຕ່ຂອງໃໝ່ໄດ໋ເພິ່ນເນາະ ເອີ ຂອງເກົ່າບໍ່ຮັບເດ້ເນາະ. ຮັບໃໝ່ເລີຍລະ ໂທດໜ້າໄວ້ໜ້າ ໂທດຫຼັງໄວ້ຫຼັງເດ້ຊັ້ນ. ຄັນວ່າຕໍ່ໄປນີ້ລະເປັນໂທດແລ້ວເພິ່ນຮັບ ຄັນວ່າບັກຄຳພອນນັ້ນແຫຼະ ເປັນໂທດແລ້ວແຫຼະ ມາແລ້ວໃຫ້ເພິ່ນຮັບດຽວນີ້ລະບໍ່ໄດ້ ເພິ່ນບໍ່ຮັບ ແຕ່ເວລານີ້ໄປແລ້ວເພິ່ນຮັບນີ້ ຄັນເປັນດຽວນີ້ ເຂົາວ່າຈະຫຼັງພຸ້ນລະແມ່ ແຕ່ເຮົາຍັງໄດ້ຮັບໄດ້ ອັນນີ້ເດີ ຢູ່ໄດ້ເດີ. ເອົາມອບເນາະ ມອບເຂີຍ ມອບໃຫ້ ມອບເຂີຍ. ເອົາໃໝ່ເລີຍນະ ຄະດີໃໝ່ນະ ຊິຮັບໄດ້ 100% ບໍ່ທັນເວົ້ານະ. ມາເປັນເຂີຍທາງນີ້ກະມາຢູ່ພີ້ແລ້ວບາດນີ້ເນາະ ມາສູ້ຢູ່ພີ້ເລີຍແມ່ນບໍ່? ເອີຍ ຖ້າໄດ້ຫອມແກ້ມດູຢ່າໄປ. ເອີ ໂອ້ ເອົາໄປຫອມຢູ່ລຳວົງພຸ້ນແຫຼະ ເອີ ຫອມຢູ່ນີ້ມັນນ້ອຍຄົນເຫັນ. ເອົາ ກະຂໍໃຫ້ນ້ອງນຸ່ງມີ ຈົ່ງເປັນຜົວດຽວເມຍດຽວຫັ້ນລະພີ່ນ້ອງເອີຍ ເປັນຜົວແກ້ວເມຍທິບ ຜົວເມຍແຊວ ເພິ່ນວ່າ ຢູ່ຄອງຄູ່ກັນຈົນເຖົ້າຈົນແກ່ເນາະ ຂໍໃຫ້ເປັນຮັກເປັນແພງກັນ. ແອວນອນເດີ ຜູ້ເວົ້າແກ່ງວ່າເຮົາ. ຜູ້ໃດກົດຕິດຕາມຫັ້ນຈະຮູ້ດອກ. ກອງມາ ຫ້າມປະກຳ ປະກຳບໍ່ໄດ້ ບອກແລ້ວວ່າຄົນລະຈອກ ບໍ່ເຊື່ອ. ເດ້ ລະບໍ່ມີສະເໜ່ງຄວາຍຄືເກົ່າຫະ. ເຊີນເລີຍທ່ານແຂກທຸກໂຕະທຸກຕາງ ອອກມາມ່ວນມາຊື່ນນຳ. ວ່າຈັ່ງໃດແຂກທຸກໂຕະທຸກທ່ານ ຢາກເຫັນເຈົ້າບ່າວເຈົ້າສາວຫອມແກ້ມກັນບໍ່? ຖ້າຢາກເຫັນຂໍສຽງເດີ. ບັດນີ້ກໍຊິໄດ້ທັງເອົາເຈົ້າບ່າວມາຫອມແກ້ມເຈົ້າສາວກ່ອນ. ຊິໃຫ້ທັງເຈົ້າບ່າວຫອມແກ້ມເຈົ້າສາວກ່ອນວ່າຊັ້ນເດີ. ໜຶ່ງ ສອງ ສາມ ຫອມເລີຍ. ເຈົ້າ ໂອ້ຍ ຍັງບໍ່ຄັກປານໃດເນາະ ຫອມງາມໆແດ່ເອີຍ. ເອົາໃໝ່ ເອົາໃໝ່ ຫອມເລີຍ. ເອົາໃໝ່ ໜຶ່ງ ສອງ ສາມ ຫອມເລີຍ. ໂອ້ຍ ເຈົ້າ ໂອ້ຍ ຂໍມອບຂອບໃຈຫຼາຍໆວ່າຊັ້ນເດີ. ທັງຄູ່ສົມລົດໃໝ່ ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ.